ທ່ານຍິງທ່ານຊາຍ, ທ່ານຜູ້ມີກຽດ, ພີ່ນ້ອງຮ່ວມຊາດທຸກໆເຜົ່າ ທີ່ຮັກແພງ ແລະ ນັບຖື. ໃນໂອກາດທີ່ຂ້າພະເຈົ້າ ແລະ ພັນສັນຍາ ໄດ້ເດີນທາງມາຮ່ວມປະເທດຝຣັ່ງເສດເທື່ອນີ້ ເພື່ອມາຮ່ວມທຳບຸນທີ່ວັດເວລຸນາຮາມ ໄດ້ເຫັນວ່າພວກທ່ານຍັງຍຶດໝັ້ນໃນວັດທະນະທຳຮີດເກົ່າຂອງຫຼັງປະເພນີອັນດີງາມຂອງລາວເຮົາ ບໍ່ປະຮີດໃຫ້ໝອງ ບໍ່ປະຄອງໃຫ້ເສົ້າ ໂດຍໄດ້ນຳມາທູນຖວາຍເຊິ່ງພະລາຊະບາສີ ແລະ ໄດ້ຖວາຍພະພອນໄຊຄາຖາມົງຄຸນ ນຳໂດຍທ່ານພາມະນາມະຫາລາຊະຄູ. ຂ້າພະເຈົ້າ ໃນນາມອົງສຳເລັດລາຊະການແຜ່ນດິນ ຕາມພະເນດພະກັນຂອງພະບາດສົມເດັດພະເຈົ້າມະຫາຊີວິດລາວ ແລະ ປະທານແຫ່ງພະຍາດຕິວົງ ລາຊະວົງລ້ານຊ້າງຮົ່ມຂາວ ພ້ອມດ້ວຍພັນສັນຍາ ແລະ ສະເດັດເຈົ້າຟ້າຍິງດາລາວັນສະຫວ່າງ ຂໍສະແດງຄວາມໂສມະນັດປາບປື້ມທີ່ຍິນດີເປັນຢ່າງຍິ່ງທີ່ສຸດ. ຂໍນ້ອມຮັບເອົາພະລາຊະບາສີນີ້ ແລະ ຂໍຂອບໃຈນຳພວກທ່ານຢ່າງເລິກເຊິ່ງ. ຂ້າພະເຈົ້າຂໍຖືໂອກາດນີ້ສົ່ງພະລາຊະສານໄປເຖິງພີ່ນ້ອງລາວເຮົາທຸກໆເຜົ່າ ທຸກໆມຸມໂລກ. ສະຖາບັນລາຊະວົງລ້ານຊ້າງຮົ່ມຂາວ ແມ່ນເປັນຫ່ວງເປັນໃຍນຳໂຊກຊະຕາຂອງປະເທດຊາດລາວເຮົາ ແລະ ປະຊາຊົນລາວເຮົາ ທີ່ກຳລັງປະສົບການທຸກຍາກລຳບາກທີ່ສຸດ. ຫຼາຍໆຄົນກໍໄດ້ຈົນຫຼົບໜີອອກນອກປະເທດ, ເສດຖະກິດຕົກຕ່ຳຫຼາຍ, ເງິນກີບເຟີ້ຢ່າງບໍ່ເຄີຍເຫັນມີມາກ່ອນ. ລັດຖະບານຈະຄຸມສະຖານະການໄດ້ໄປເທົ່າໃດ? ພວກເຮົາຢູ່ນອກປະເທດນີ້ກໍຍັງພໍຢູ່ພໍກິນ ຫຼັງຈາກພົ້ນໂລກໂຄວິດ 3-4 ປີຜ່ານໄປ, ໝົດທັງໂລກນີ້ກໍພົບບັນຫາເໝືອນກັນ, ຊ້ຳບໍ່ແລ້ວຍັງເສິກຢູ່ຢູເຄຣນອີກ, ເຮັດໃຫ້ເສດຖະກິດທຸກໆປະເທດມີບັນຫາ ຊຶ່ງເຮົາບໍ່ເຄີຍເຫັນມາກ່ອນ. ພີ່ນ້ອງຮ່ວມຊາດທຸກໆຊົນເຜົ່າ ທຸກທ່ານທົ່ວໂລກ, ຂ້າພະເຈົ້າໃນນາມອົງສຳເລັດລາຊະການແຜ່ນດິນ ຕາມພະເນດພະກັນຂອງພະບາດສົມເດັດພະເຈົ້າມະຫາຊີວິດລາວ ຂໍປະສິດປະສາດ